ຄົນ, ມື້ນີ້ເຮົາຢູ່ແຄມຂອງຫຼວງພະບາງ ຢູ່ຫຼັງພະລາຊະວັງເນາະ. ແລ້ວກະມື້ນີ້ເຮົາຊິພາທຸກຄົນຂ້າມໄປຫຼິ້ນຟາກນ້ຳເບື້ອງນັ້ນ. ເບື້ອງນັ້ນຈະເປັນເມືອງຈອມເພັດ ບ້ານຊຽງແມນເນາະ. ແລ້ວດຽວເຮົາຊິພາທຸກຄົນໄປເບິ່ງວ່າທາງນັ້ນມັນມີຫຍັງເປັນຕາຫຼິ້ນແດ່. ແລ້ວກະບັດກັບມາເຮົາຊິພາທຸກຄົນໄປເບິ່ງບ່ອນຕາເວັນຕົກດິນທີ່ງາມທີ່ສຸດຢູ່ໃນຫຼວງພະບາງນີ້, ເຊິ່ງຂ້ອຍຄິດວ່າຫຼາຍຄົນບໍ່ຮູ້ຈັກ ຊິເປັນບ່ອນໃດນັ້ນ ຖ້າຕິດຕາມຫຼັງຈາກເຮົາກັບມາຈາກຟາກນັ້ນ. ແຕ່ຕອນນີ້ເຮົາກຽມຕົວຂ້າມໄປຟາກນັ້ນກ່ອນ ໄປ. ອີກໜຶ່ງສະຖານທີ່ທີ່ພາດບໍ່ໄດ້ເລີຍສຳລັບຂ້າມມາເມືອງຈອມເພັດ ກໍຄືບ່ອນນີ້ ນ້ຳຕົກຕາດຮ້ອຍຄົວ. ຄືທາງໃນມັນກໍຈະເປັນມີສວນດອກໄມ້ຫຼາຍເນາະ, ສວນດອກໄມ້ໃຫຍ່ ແລ້ວກໍມີນ້ຳຕົກຕາດ ແລ້ວກໍມີບ່ອນຂີ່ຫຼິ້ນສະລິງອີ່ຫຍັງແດ່. ດຽວເຮົາຊິລອງເຂົ້າໄປເບິ່ງນຳກັນວ່າທາງໃນມັນຊິເປັນແນວໃດ. ໄປ. ຕອນນີ້ກຳລັງຊິໄປຂີ່ສະລິງ ຕື່ນເຕັ້ນ ຕື່ນເຕັ້ນ ຄັ້ງທີສອງໃນຊີວິດ. ເປັນໃດ ອັນນີ້ເດ ເຄີຍຂີ່ອະ? ບໍ່ ຄັ້ງແລກເລີຍ. ເຮັດລອງ ຍັງບໍ່ເຫຼືອ. ໂອ້ໂຫ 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 ດຽວ ສຽວ ຢ່າວ່າໄດ້ໄຕນີ້ ເອີ ໄຕເດ້. ຢ້ານ ຄືຢ້ານຄວາມສູງ. ພ້ອມບໍ່? ເອີ ພ້ອມ ໄປ. ໂອ້ ຕາຍ. ພ້ອມແລ້ວນີ້. ເອົາ. ໂອ້ຍ ຂີ້ຢ້ານ. ໂອ້ ຢ້ານ. ໂອ້ ນ້ຳຕາຈະອອກ. ເຈົ້າເນັ້ນແຮງບໍ່ ຫຼືວ່າຢູ່ເບົາ ພະນັນເນັ້ນແຮງ. ໂອ້ ນ້ຳຕາອອກເລີຍ. ຈະມາບໍ່ຮອດ ຍົກຕົວຂຶ້ນ. ໂອ້ ຕາຍ ນ້ຳຕາອອກເລີຍ. ຂີ້ຢ້ານ ຈັບກ້ອງທັນບໍ່ຮູ້ ເມື່ອກີ້ໄດ້ມຸມບໍ່ຮູ້. ໂອ້ໂຫ ໄປອັດໄວ້ເລີຍນະນີ້ນະ. ຫຼັບຕາ ຮູ້ສຶກແຕ່ວ່າເມື່ອກີ້ຫຼັບຕາມາຢ່າງດຽວເລີຍ. ໄປເລີຍນີ້. ໂອ້ ລຶ້ງລະ. ໄອ້ຍະ ບໍ່ເບຣກ ຍ້າຍມືໃຊ່ໄໝ? ຍ້າຍມື ບໍ່ຍ້າຍ ມີສາຍໄວບໍ່ ຕຳຕົ້ນໄມ້. ເລີ່ມລຶ້ງລະ ເມື່ອກີ້ມັນຍັງຢ້ານຢູ່. ບາດນີ້ມັນຍ້າຍມື. ໄປ ເສັ້ນນີ້ຍາວເຕີບເດ້. ໃຫ້ແລ້ວວະ? ເດ້ ພ້ອມແລ້ວວະ? ບໍ່ໄດ້ ໄປ. ໂອ້ຍ ຖອນຕັ້ງແຕ່ເກີດ ມັນເຮັດໂດດໄປນຳເລີຍ. ໂອ້ຍ ຕົງນີ້ມັນຢູ່ເບື້ອງນີ້ບໍ່ໄດ້. ສະລິງກໍຕ້ອງໃສ່ດ້າຍແດງ. ອັນນີ້ປະ? ເອີ ໄປ ໄດ້ແລ້ວເນາະ. ເອີ ໄປເລີຍ. ວ້າວ ວ້າວ ໂອ້ ໂອ້ຍ ບໍ່ຮອດ. ໂອ້ ໂອ້ຍ ແລ້ວວະ ໂອ້ ຕອນນີ້ມັນໄປບໍ່ຮອດ. ໂອ້ຍ ຕອນນີ້ຢູ່ກາງເລີຍ ເຂົາເຈົ້າໄດ້ມາເອົາ. ປ່ອຍເບຣກ ໂນເບຣກ ໂນ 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 ປ່ອຍເບຣກ ປ່ອຍນີ້ອອກທາງເລີຍ. ໂອ້ ຕອນນີ້ເຂົາເຈົ້າມາເອົາ ໄປບໍ່ຮອດ. ອໍ ສຽວ ສູງຂະໜາດ. ໂອ້ Oh my god ຜູ້ມາເອົາກໍເມື່ອຍແລ້ວ ບັດນີ້ສອງຄົນວ່າ ລາກສອງຄົນ. ອໍ ຊິຮອດບໍ່ເນາະ? ໂອ້ຍ ດຽວໄປດຶງຊ່ວຍ. ໂອ້ຍ ປ່ອຍມືຈາກສາຍ. ໂອ້ຍ ຮ້ອນລະ. ໂດລາມາລະ ໂດລາມາລະ. ຍົມເດ້ ຍົມວ່າ ເອົາ ຄືຍົມແທ້ ຄືຍົມແທ້ວະ. ເອົາມາບໍ່ຮອດອັນນີ້ກະ ເມື່ອກີ້ກໍມາບໍ່ຮອດ ເມື່ອກີ້ເຮົາມາບໍ່ຮອດພຸ້ນ ຈົບກາງພຸ້ນ. ຄັກຕົວນີ້ ບໍ່ຄັກ ເມື່ອກີ້ຈົນນ້ຳຕາອອກອີກບາດໜຶ່ງ. ເຢ້ ແລ້ວລະ ໝົດພາລະກິດຂີ່ສະລິງ. ຢູ່ນີ້ສວນດອກໄມ້ໂຄດຫຼາຍເລີຍທຸກຄົນ. ສຳລັບຜູ້ໃດຢາກມາເບິ່ງດອກໄມ້ ໃກ້ຈະຮອດຊ່ວງວາເລັນທາຍແລ້ວ ກໍສາມາດມາເບິ່ງຢູ່ນີ້ໄດ້. ດອກໄມ້ກຳລັງງາມເລີຍ ແລ້ວກໍມີບ່ອນຖ່າຍຮູບຫຼາຍບ່ອນ ມີບ່ອນຖ່າຍຮູບຫຼາຍບ່ອນ ແລ້ວກໍມີບ່ອນໃຫ້ເຊົ່າຊຸດລາວ ແລ້ວກໍບ່ອນໃຫ້ຖ່າຍຮູບ ບ່ອນຟ້ອນຢູ່ນີ້ແດ່ ແລ້ວກໍຍັງມີອີກຫຼາຍບ່ອນ ໜ້າຈະມີບ່ອນຕັ້ງແຄມແດ່ ແຕ່ວ່າຕອນນີ້ເຮົາຍັງ ດຽວເຮົາຊິລອງໄປເບິ່ງບ່ອນຕັ້ງແຄມ ລອງເບິ່ງວ່າມັນຊິເປັນແນວໃດ. ຕອນນີ້ເຮົາຍ່າງຂ້າມຂົວອູ່ມາ ຊິລອງໄປເບິ່ງແຄມ ເຫັນມັນຄືແຕ່ໂຄດງາມເລີຍ ກໍລອງຍ່າງຂ້າມມາເບິ່ງ. ໂອ້ ທຸກຄົນ ມັນມີຣີສອດ ມັນມີຄ້າຍໆ ກຶ່ງໆ ຣີສອດ ແລ້ວກໍກຶ່ງໆ ແຄມຢູ່ນີ້ນຳ. ເຂົາເຈົ້າໜ້າຈະເປີດໃຫ້ນອນຢູ່ນີ້ໄດ້. ງາມໆໆ ດຽວໂອກາດໜ້າເຮົາໜ້າຈະຫາໂອກາດມານອນຢູ່ນີ້ອີກຄັ້ງໜຶ່ງ. ມັນເປັນມີແຄມ ແລ້ວກະມີບ່ອນປີ້ງບາບີຄິວຢູ່ນີ້. ໜ້າຈະເປັນສຳລັບຕອນຄ່ຳກໍສາມາດມາປີ້ງບາບີຄິວຢູ່ນີ້ໄດ້. ຄັກໆໆ ດຽວໃຫ້ເກັບພາບບັນຍາກາດຢູ່ນີ້ໃຫ້ເບິ່ງ. ທຸກຄົນ ອັນນີ້ເຮົາຮອດຈຸດຊົມວິວຂອງວັດຈອມເພັດແລ້ວ. ມີອາຮາມຫຼັງສອງຫຼັງນີ້ແຫຼະ ເປັນວັດນ້ອຍໆ ແລ້ວກະ ແຕ່ວ່າວິວ ເຫັນວິວຫຼວງພະບາງໝົດເລີຍ ເຫັນວິວຫຼວງພະບາງທັງໝົດເລີຍ ໂຄດຄຸ້ມຄ່າເລີຍ. ຜູ້ໃດຂ້າມມາເມືອງຈອມເພັດ ຢ່າລືມມາວັດນີ້. ເຫັນອັນເຂົາເຈົ້າລ່ອງເຮືອ ເຫັນຫຼວງພະບາງ ເຫັນພູສີ ເຫັນວັດໂພນເພົາ ເຫັນທຳມະຊາດ ເຫັນຄວາມງາມຂອງຫຼວງພະບາງ. ຄຸ້ມ ຕ້ອງມາ ຕ້ອງມາລອງ. ດຽວເຮົາເກັບບັນຍາກາດໃຫ້ເບິ່ງ. ທຸກຄົນ ຕອນນີ້ເຮົາກັບມາຈາກເບື້ອງນັ້ນແລ້ວ ແຕ່ວ່າຕອນນີ້ເຮົາໜ້າຈະກັບໄປໂຮງແຮມກ່ອນ ແລ້ວຊິພາທຸກຄົນໄປເບິ່ງບ່ອນຕາເວັນຕົກດິນທີ່ງາມທີ່ສຸດຢູ່ໃນຫຼວງພະບາງ. ໃຜຢາກຮູ້ເປັນບ່ອນໃດ ຕາມໄປ. ດຽວຈັ່ງໃດເຮົາຊິຂຶ້ນໄປປ່ຽນຊຸດໜ້ອຍໜຶ່ງ ແລ້ວເຮົາຊິພາທຸກຄົນໄປເບິ່ງຈຸດຕາເວັນຕົກດິນຂອງຫຼວງພະບາງທີ່ງາມທີ່ສຸດຢູ່ໃນນີ້ ຊຶ່ງມີໜ້ອຍຄົນທີ່ຮູ້ສະຖານທີ່ບ່ອນນີ້ເນາະ. ດຽວຊິເປັນບ່ອນໃດ ຖ້າໄປເບິ່ງນຳກັນເລີຍ. ເຮົາຊິຂີ່ລົດຖີບໄປເບິ່ງຕົວເມືອງນຳກັນ ແລ້ວກໍຊິພາທຸກຄົນໄປເບິ່ງຕາເວັນຕົກດິນ ບ່ອນຕາເວັນຕົກດິນທີ່ງາມຫຼາຍ. ຢາກໃຫ້ທຸກຄົນລອງໄປເບິ່ງນຳກັນ. ໄປ. ຕອນນີ້ເຮົາກຳລັງຊິຮອດແລ້ວ ຂົວໄມ້ໄຜ່ ຮອດປາກຂານແລ້ວ. ຈັ່ງໃດ ເມື່ອຍບໍ່? ເມື່ອຍຈັກໜ້ອຍ. ບຸຍ ສັນຍານຕອບຮັບ ຮອດເລີຍ. ຄືທີ່ຂ້າມຂົວໄມ້ໄຜ່ນີ້ ເຂົາເຈົ້າວ່າຄົນຕ່າງປະເທດ 10,000 ແລ້ວຄົນລາວ 5,000 ແລ້ວເມື່ອກີ້ເຮົາຕໍ່ເຂົາເຈົ້າສອງຄົນ 5,000. ທຸກຄົນ ຕອນນີ້ເຮົາກຳລັງຊິມາຖ້າເບິ່ງຕາເວັນຕົກດິນຢູ່ບ່ອນທີ່ຂ້ອຍຄິດວ່າງາມທີ່ສຸດຢູ່ໃນຫຼວງພະບາງເລີຍ ເພາະວ່າບ່ອນເຮົາລົງມາຢູ່ຫັ້ນແມ່ນບໍ່ ຢູ່ແຖວວັດຊຽງທອງ ແຖວວັດຊຽງທອງແລ້ວມັນຈະມີຂົວໄມ້ໄຜ່ຍ່າງມາ. ດຽວຄ່ຳມືດອີກໜ້ອຍໜຶ່ງ ເຮົາກໍຈະເປີດໄຟໃສ່ຂົວໄມ້ໄຜ່ນີ້ ແລ້ວກໍບ່ອນນີ້ເປັນນ້ຳຄານ ແລ້ວບ່ອນນີ້ກໍເປັນນ້ຳຂອງ ຄືມັນເປັນບ່ອນເຊື່ອມຕໍ່ກັນລະຫວ່າງນ້ຳຄານມາເຈີກັບນ້ຳຂອງຢູ່ນີ້ເລີຍ ແລ້ວກໍຈະເຫັນຕາເວັນຕົກດິນຢູ່ນີ້ເລີຍ. ດຽວຈະໃຫ້ຕັ້ງກ້ອງຖ້າຕາເວັນຕົກດິນໃຫ້ທຸກຄົນເບິ່ງນຳກັນເນາະ. ຕາເວັນກໍຕົກດິນລົງໄປແລ້ວເນາະທຸກຄົນ. ຄລິບນີ້ກໍຕ້ອງຂໍຂອບໃຈຕາດຫ້ວຍຂົວທີ່ໃຫ້ໄປຫຼິ້ນ ຂີ່ສະລິງ ແລ້ວກໍໄປເບິ່ງສວນດອກໄມ້ ມີຫຍັງຫຼາຍໆຢ່າງ ແລ້ວກໍເປັນທຳມະຊາດງາມຫຼາຍ. ຢາກໃຫ້ທຸກຄົນລອງໄປເບິ່ງຢູ່ຟາກນັ້ນທຸກຄົນ ຂ້າມໄປບໍ່ໄກ. ແລ້ວກໍອີກໜຶ່ງສະຖານທີ່ກໍຕ້ອງຂໍຂອບໃຈໂຮງແຮມສຸພັດຕາທີ່ໃຫ້ເຮົາພັກເປັນຄືນທີສອງແລ້ວ. ສຳລັບຄລິບນີ້ ໃຜມັກກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ເຮົາແດ່ ແລ້ວກໍເຂົ້າໄປກົດ Subscribe ໃຫ້ເຮົາຢູ່ YouTube ແດ່. ເຮົາຫາກໍຕັ້ງຊ່ອງ YouTube ໃໝ່ເນາະ ເຂົ້າໄປກົດ Subscribe ໃຫ້ເຮົາຫຼາຍໆແດ່. ສຳລັບຄລິບນີ້ກໍຕ້ອງຂໍລາໄປກ່ອນ. ຄລິບຕໍ່ໄປເຮົາຊິໄປໃສ ຖ້າຕິດຕາມກັນຕໍ່ໄປ. ສຳລັບຄລິບນີ້ ບາຍບາຍ.